ອໍ ໄປຮອດໃສແລ້ວນີ້ ເມົາມາແລ້ວບໍ່ນີ້? ຍັງບໍ່ທັນໄດ້ມາຮອດ ກໍມາຮອດ. ອໍ ໂຕ ຮອດເນາະ ບໍ່ໄດ້ເອົາຄິວ. ບໍ່ນະ ນຶກວ່າຂີ່ມານຳພໍ່ໃຫຍ່ກ່ອນ ບໍ່ແມ່ນ. ບໍ່ ມາກັບຫຼານນະ. ເອີ ມານັ່ງນີ້ ນັ່ງນີ້ ນັ່ງນີ້ ມາ ຂຶ້ນມານັ່ງກ່ອນມາ. ວ້າໂຕ ບໍ່ ໃສ່ຊຸດຂາວງາມຂະໜາດເນາະ ພໍ່ໃຫຍ່ກ້ອນເຫັນນີ້ພໍແຮງແລ້ວເນາະ. ແມ່ນເນາະ. ເອີ ແຮງມັກພໍ່ໃຫຍ່ກ້ອນຢູ່ເດ້ ໃຈຊິຂາດຍ້ອນແລ້ວພໍ່ໃຫຍ່ກ້ອນນະ. ໃຈຊິຂາດເລີຍ. ກິນເຂົ້າກິນນ້ຳມາແລ້ວບໍ່ ຫຼືວ່າຈັ່ງໃດ? ເອີ ເອີ ມາພີ້ກິນພີ້ອີກເດ້. ເອີ ຍິນຈອກຮັບບໍ່ນີ້ ບ່າວສີລັດ ຍິນຈອກຮັບເພິ່ນບໍ່? ເຕັມຈອກ. ເອີ ເຕັມຈອກເນາະ. ເດີ ແດດກໍພໍແດດ. ສົງໄສນັດຕົວມາຢູ່ງານບຸນບໍ່ຈັກ. ບໍ່ໄດ້ໂທຫາ ບໍ່ໄດ້ນັດເດ້. ເອີ ບໍ່ໄດ້ນັດ. ຈັກໜ້ອຍກໍເພິ່ນມາ. ບໍ່ ໃຊ້ເອື້ອຍບັ້ງໄຟເຈົ້ານະ? ຫຶ? ໃຊ້ບັ້ງໄຟເຈົ້ານະ? ບໍ່ໄດ້ມີບັ້ງໄຟແລ້ວ ມາເບິ່ງນີ້ແຫຼະ. ເອີ ນຶກວ່າມີບັ້ງໄຟມາຈູດ. ບໍ່ ເອີ ນຶກວ່າຊິ ເຊີອີໂມງຄັກອີ່ຫຼີເນາະ. ມັນຮ້ອນ ມັນແດດ ເບິ່ງແດ່ ຕັ້ງໄດ້ແນວກັນຂ້າງໃນເນາະ. ແນວກັນບໍ່? ແນວ ບໍ່ໄດ້ເຊີຜົມປອມເນາະ. ແນວໃຜ? ເອີ ຕິ ແນວໃຜເອີຍ? ແນວຜູ້ນັ້ນແຫຼະ. ເອີ ຢ່າ ແນວຜູ້ໃດເອື້ອຍ? ເຈົ້າພໍຮູ້ບໍ່ແນວຜູ້ໃດ? FC ເພິ່ນຈະຮູ້ຢູ່ບໍ່ລະ? ແນວຜູ້ໃດ? ຕຸກອນບໍ່? ເນາະ. ເຈົ້າຄືມີໂຊນເພິ່ນ ບໍ່ໄດ້ຊວນ. ໂທກໍບໍ່ໄດ້ໂທຫາເພິ່ນບໍ່ດຽວນີ້? ເພິ່ນໂທມາກໍບໍ່ໄດ້ຮັບ. ໂອ້ ບໍ່ໄດ້ຮັບເລີຍ. ແວ່ນອັນນີ້ມີແມ່ນໂຕເພິ່ນຂໍມື້ນັ້ນບໍ່ນີ້ນະ? ແມ່ນ. ຈັ່ງໃດເພິ່ນຂໍແວ່ນໃຫ້ເພິ່ນແລ້ວບໍ່ ຫຼືວ່າຈັ່ງໃດ? ຍັງບໍ່ໄດ້ໃຫ້ແລ້ວ ຍັງບໍ່ທັນໄດ້ໄປເນາະ. ປາໂຕ ໄປກໍແລ້ວຈັ່ງໃຫ້ເນາະ. ຈັກມື້ບໍ່? ໄປຈັກມື້ກ່ອນ. ຈັກມື້ຈັ່ງໄປເນາະ. ເຈົ້າເພິ່ນຄອງເລື່ອງແວ່ນກໍພໍແຮງ. ໃຊ່ ໃຜມາ ເຈົ້າແມ່ມານັ່ງກິນນຳກັນນີ້ນະ. ນີ້ເຕັງມາກິນເຂົ້າ ກິນເຂົ້າມາ. ໂອ້ ຄາເມື່ອຍເພິ່ນວ່າ. ໂອ້ຍ ມານັ່ງພີ້ກໍໄດ້ເດີ. ໂຊເຟີຂັບລົດເພິ່ນຍັງຄາເມື່ອຍ. ເມື່ອຍກໍມີໄດ້ນະ. ນັ່ງໄດ້ ໄປນົກນັ່ງນັ້ນແຫຼະ. ເອີ ເຈົ້າມານັ່ງເຮງຂ້າງນີ້ກໍໄດ້ ມາ ມາ. ບໍ່ໄດ້ອອກຂ່າວ. ມັນຊິດັງເນາະ. ມັນຊິດັງຍາກ. ມາ ປະຕູກ່ອນ. ເອີ ເອົາຝຣັ່ງເລີຍ. ເຫັນແລ້ວບໍ່ໃນຄລິບນະ ເພິ່ນເຮັດເຮືອນເຮັດຄອກລົດເພິ່ນຊິແລ້ວແລ້ວເດ້. ຍັງບໍ່ໄດ້ເບິ່ງ. ເອີ ມື້ນີ້ເພິ່ນໄປສັ່ງສັງກະສອກສັງກະສີມາ. ແມ່ນບໍ່? ໄປເບິ່ງຕົວຈິງໂລດ. ເອົາໄປເບິ່ງກ່ອນ. ສົມມຸດວ່າເພິ່ນແລ້ວຂໍລຸນແລ້ວ ແລ້ວເພິ່ນຈະມາຂໍເຈົ້ານີ້ພໍ? ກໍຍັງບໍ່ພ້ອມ ກໍພັງໄປກ່ອນ ຄືເວົ້າຫັ້ນແຫຼະ. ມັນຄືໃຫ້ພັງໄປຕະຫຼອດ. ບໍ່ມັກເອົາໂລດເລີຍ. ບໍ່ແລ້ວ ໃຜຊິໄປກຸບລົດດອກ ກໍພັງໄປກ່ອນ. ເພິ່ນໄດ້ລົດໄດ້ລາງກໍເຈົ້າຫັ້ນແຫຼະ ໄດ້ນຳກັນຫັ້ນແຫຼະເນາະ. ເອີ ຂັບໂລດແລ້ວເຈົ້າສໍ້ໄປຫຍັງ. ເພິ່ນເຍອະເຈົ້າຂັບໄດ້ເພິ່ນນະ. ເອີ ເພິ່ນເຍອະເຈົ້າຂັບ ໄດ້. ຂັບບໍ່ເອື້ອຍຈະ? ຂັບໄດ້. ເອີ ບໍ່ແລະ ຊິຂໍນັ່ງກ່ອນພີ່ນ້ອງ. ຈັກຊິຂຶ້ນໂນນ ຈັກຊິລົງຫ້ອງເນາະ. ເອີ ຂຶ້ນໂນນລົງຫ້ອງ. ບໍ່ໄດ້ຄາ ມັນບໍ່ໄດ້ຄາເລີຍ. ເອີ ເປັນໃດ ຄິດຮອດເພິ່ນຢູ່ບໍ່? ບໍ່ໄດ້ໄປຫາແຕ່ດົນເລີຍ. ຄິດຮອດຢູ່ ຄິດຮອດຢູ່. ເອີ ພໍ່ໃຫຍ່ກ້ອນເພິ່ນກໍເບິ່ງໄດ້ຄລິບນີ້ ເວົ້າແທ້ໄດ໋ນີ້ ຄິດຮອດແທ້ບໍ່ແລະ? ຄິດຮອດແທ້ເລີຍເນາະ. ເອີ ຫັ້ນເດ້ ພໍ່ໃຫຍ່ກ້ອນເອີຍ ເອື້ອຍສັ້ນມັນຄິດຮອດຢູ່ເດີ ຢ່າເພິ່ງນ້ອຍມົກນ້ອຍໃຈເດ້. ຍັງບໍ່ມີເວລາໄປເນາະ. ເອີ ມີເວລາໄປກ່ອນ. ເພິ່ນນີ້ຈອກຊະແນວເລີຍ ຮັບຢູ່ນີ້ ຮັບເດ້. ເອີ ບໍ່ ຊິບໍ່ໄດ້ກໍ ຮອບເດ້ອັນນີ້ນະ. ບໍ່ແມ່ນມອມເພິ່ນລະບໍ່ນີ້? ເອີ ມອມເບຍ. ໄປຮັບນີ້ ມາບໍ່? ມາຮັບຢູ່ນີ້ແລ້ວເມືອສົ່ງຢູ່ເຮືອນນີ້ ເມືອບໍ່? ໂອ້ ຂ້ອຍມີໝູ່ມາແລ້ວ. ມາແລ້ວບໍ່? ເອີ ລາວຈະເມືອກ່ອນຫັ້ນນະ. ມີຄືກັບຕຸກອນຍັງນະ. ບໍ່ຢ້ານເວີຍ ກັບຕຸກອນມາຮັບຢ້ານບໍ່? ຢ້ານ ຢ້ານລາວພາໄປທົ່ວທີບເນາະ. ເອີ ເຈົ້າຄິດຢ້ານລາວຢູ່ບໍ່? ຄິດຢ້ານເລີຍເນາະ. ຢ້ານຫຍັງ? ລາວເວົ້າແທ້ເຮັດແທ້ຢ້ານ. ລາວເວົ້າແທ້ ລາວຕ້ອງທຳແທ້. ລາວຫຼໍ່ໄດ໋ພໍ່ໃຫຍ່ເນາະ ລາວຫຼໍ່ໄດ໋ ຄົນຫຼໍ່ໄດ໋ພໍ່ໃຫຍ່ເດ້ ບໍ່ແມ່ນຄົນຂີ້ລ້າຍເດ້. ເອີ ເອີ ປາ ເຂົາອຶກເອົາ ອຶກເອົາເບິດເນາະ ເກັ່ງອີ່ຫຼີເພິ່ນນີ້. ເບິດສະຫຼອງອັນລົດໃໝ່ພໍ່ຕູ້ກ້ອນນີ້ ຢ້ານເຈົ້າແລ້ວໄດ້ໄປເຢັນດີເນາະ. ໄປແລ້ວ ໄປ ຂ້າໄກ່ຂ້າເປັດແລ້ວ. ເອີ ບໍ່ແລກໍຊິອອກຊ່ອຍຢູ່ດອກ ສອງ ບໍ່ແລອອກຊ່ອຍເຫຼົ້າດອກ ເຫຼົ້າຂາວ ເຫຼົ້າຂາວສອງຕຸກ ເຫຼົ້າຂາວສອງຕຸກແລ້ວເນາະ. ເອີ ໄປການມາ ເຂົາຊິຊື້ເບຍກໍບໍ່ມີເງິນເຮັດໄດ້ຈ້ະ. ເອີ ຊ່ອຍຊ່ຳນັ້ນແຫຼະ ຕຸກ 20 ລິດເດ້. ປາ ຕຸກ 20 ລິດບໍ່? ບີບກິນຄືນ້ຳ ຕຸກນ້ຳອະນາໄມ. ປາ ໄປຊັ້ນລະບໍ່ ບໍ່ຊິລັດ. ເອີ ປາ ປາ 20 ລິດ ຫຼາຍແສນເຕີບເລີຍເນາະ. ລົງໄປນີ້ຍັງບໍ່ຮອດຊິເລີຊ້ຳເນາະ. ຮອດທາງຄາເຂົາເຈົ້າແຫ່ ໄປບໍ່ໄດ້. ອັນມີຂານີ້ຢ່າລິບເລີຍເນາະ. ເອີ ເຂົ້າວັດແລ້ວ. ໂທຫາໄດ້ສາຍແລ້ວບໍ່ຮັບ. ໂທຫາເພື່ອນ ໂທຫາເຈົ້າ. ເປັນສຽງຈັ່ງໃດ? ຂ້ອຍໂທໄປຫຼາຍ ແຕ່ຂ້ອຍຍັງຢູ່ພີ້ ພີ້. ຂ້ອຍໂທ ຂ້ອຍຈອດຢູ່ນີ້ເຫິງເຕີບ ເພື່ອເຂົາຊິລົງຮອດພຸ້ນ. ໂທຫາເຈົ້າບໍ່ຮັບຈັກເທື່ອ. ຂອງໃຜຂອງອີ່ຕຸ່ມງາມເພງ. ຈັກໂມງຊະ ເອື້ອຍລັດຊິກັບມື້ນີ້? ເວົ້າແລ້ວລົງຊື່ເພິ່ນອີກແຫຼະ. ເອື້ອຍລັດ. ເອີ ເອື້ອຍຫຍັງເກາະ? ເອື້ອຍສັ້ນ. ໂອ້ຍ ໂຫຍ ພີ່ນ້ອງເອີຍ ເວົ້າຜິດແລ້ວ. ຈຳຊື່ບໍ່ໄດ້. ຈຳບໍ່ໄດ້. ຫຼົງຫ້ວຍ ພີ່ນ້ອງເອີຍ. ຈຳກັນບໍ່ໄດ້ເນາະ. ແສດງວ່ານີ້ມັນແດດແຮງດິ. ມັນແດດເຫຍົາມື້ກີ້ນີ້. ກັບເພິ່ນລົງເພິ່ນເຊີແວ່ນຕາ. ເອີ ສົງໄສຢູ່ເດ້. ຫຼືວ່າຄົນຊື່ລັດນີ້ມີຄົນຕ່າງຫາກຢູ່ບໍ່ຈັກເນາະ. ຈຳໃສ່ໃຈ. ເອີ ສົງໄສຢູ່ນະ. ເຈົ້າເນາະ ຈຳໃສ່ໃຈວຽກເດ້ຜູ້ນະ. ຢ້ານມັນຜິດພາດແຕ່ເຕັກນິກຫັ້ນນະ ກໍເລີຍໄປເວົ້າ. ເອີ ຜິດພາດແລ້ວ ບໍ່ໄດ້. ຮູ້ຢູ່ບໍ່ເພິ່ນເດີນທາງໄປທາງມື້ນີ້ນະ? ເພິ່ນໄປບອກບໍ່? ເພິ່ນໂທມາກໍບໍ່ໄດ້ຮັບ ລະວ່າໂທກໍບໍ່ໄດ້ຮັບ. ເພິ່ນບໍ່ໄດ້ໄປຈັ່ງໃດຊະໂນ? ເພິ່ນບໍ່ໄປເທື່ອບໍ່? ບໍ່ລະ ເພິ່ນໄປສັ່ງສັງກະສີມື້ນີ້. ເພິ່ນເລັ່ງຄອກລົດນຳຕິເນາະ. ແມ່ນ ເລັ່ງຄອກລົດໃຫ້ແລ້ວໄວ. ເລັ່ງຄອກລົດເນາະ. ແມ່ນ ເອົາຜູ້ຍິງເມືອແລ້ວກໍຈັ່ງເອົາລົດມາຫັ້ນນະ. ເປັນເລື່ອງໄກ່ເລື່ອງກາເດ້ຊະ. ກໍຍັງສະໝໍຢູ່. ເພິ່ນໃຫ້ຈັກໂຕແລ້ວ? ເພິ່ນໃຫ້ຈັກໂຕແລ້ວໄກ່? ຍັງບໍ່ທັນໄດ້ໃຫ້ຈັກໂຕເດ້. ໃຫ້ເພິ່ນໄປນອນ ໄປນອນຈັບໄກ່. ປາໂຕ ລົງທຶນໃຫ້ໄປນອນຈັບໄກ່ພຸ້ນ. ບໍ່ໃຫ້ໄປນອນຈັບເອົາຫວາ. ປາ ສົງໄສເນາະ. ຢ້ານບໍ່ໄດ້ຢູ່. ຢ້ານບໍ່ໄດ້ໄກ່. ໄກ່ໃຫ້ມັນຈັບຍາກປານນັ້ນບໍ່? ຈົນໄດ້ນອນຈັບ ບໍ່? ຈັບມັນບໍ່ຍາກ. ຢ້ານບໍ່ແມ່ນ ນອນຈັບຢ້ານບໍ່ໄດ້ໄກ່ນີ້ບັດນີ້. ມັນໄດ້ແນວອື່ນເນາະ. ສົງໄສນີ້ຈັບໄກ່ໃຫຍ່ແຫຼະເນາະ ບ່າວສີລັດ. ໄກ່ໃຫຍ່ ຈັບໄກ່ຜູ້ໂອ່ງໃຫຍ່ເນາະ. ເອີ ແມ່ນແຫຼະ ສົງໄສສຽງຮ້ອງຄືຊິຂັບປ່າຂັບດົງເນາະ ຈັບໄກ່ໃຫຍ່ນີ້ເນາະ. ໄກ່ໃຫຍ່. ເອີ ຕົວນ້ອຍ. ຄືເພິ່ນເອີຂຶ້ນໄປເທິງເຮືອນໃນມື້ນັ້ນນະ ຊວນເຈົ້າສອງຄົນໄດ້ເນາະ. ແມ່ນ ທີມງານນີ້ຄືຖ່າຍຢູ່ລຸ່ມແມ່ນບໍ່? ແມ່ນ ທີມງານໄປອຸດບໍ່ໄດ້ ຢ່າເບິ່ງນຳ. ທີມງານຈັກເຫັນຕິ. ແມ່ນ ເອີ ໄອ້ທີ່ໂຊນໄປຂຶ້ນແລ້ວ ທີມງານໄປ 10 ຄົນ ກໍຊິຂຶ້ນ 10 ຄົນນະ. ເອີ ແນວນັ້ນເນາະ. ເອົາຂຶ້ນໄປເປັນຫຼັກຖານພະຍານ. ໂອ້ ວ່ານ້ອງຈັບໄກ່ແທ້ບໍ່? ເອີ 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 ເອີ. ແມ່ນໄກ່ປູໂອກ. ໄກ່ປູໂອກ ໄກ່ປູໂອກ. ເປັນໃດບ່າວສີລັດ ຈັກໜ້ອຍນີ້ບໍ່ອອກໄປບໍ່ນາພໍ່ໃຫຍ່ກອນ? ຈັກໜ້ອຍບໍ່? ເອີ ເບິ່ງໄປໄດ້ເລີຍ. ເບິ່ງກ່ອນເດີເນາະ ບາງເທື່ອເພິ່ນແຮ່ງມີບຸນຢູ່ບ້ານເນາະ. ເອີ ມັນຍາກຕົວນີ້ແຫຼະ. ມີແຂກມາເຮືອນມາຊານຄືຊິ. ເອີ ເອີ ແຂກມາເຮືອນໄປໃສກໍບໍ່ໄດ້ແມ່ນບໍ່? ແຂກມາເຮືອນເດ້. ແຕ່ວ່າມື້ນີ້ນັ້ນຕ້ອງຄ່ຳແມ່ນບໍ່? ຈົນມາມືດຫູມືດຕາເພິ່ນຈັ່ງເມືອເນາະ. ເຮົານຶກວ່າເອື້ອຍນະໄປເຂົ້ານຳກອງອີ່ຕຸ້ມເຂົາແລ້ວເດ້ມື້ກີ້ນີ້. ເອົາ ເວົ້າຢູ່ຄື ຢ້ານວ່າໄປດອງນຳເຂົາ ບໍ່ແມ່ນເນາະ. ເອີ ໄປຢ້ານໄປດອງນຳກອງອີ່ຕຸ້ມ. ເອີ ເຈົ້າ. ມັນຍັງຮ້ອນແດດ. ແມ່ນແລ້ວ ຍັງ ໂອ້ ມັນກຳລັງທ່ຽງແລ້ວເດນີ້. ແມ່ນ ມາກໍມາຄົນດຽວເນາະ ໄມ່ໄດ້ຄູ່ໄມ່ໄດ້ຄີງ ໄປງານດອງກໍໄປຄົນດຽວແມ່ນບໍ່? ໄປຄົນດຽວ. ນີ້ລະລົງມານີ້ວ່າເຕັມ. ເອີຍ ໂຊກສວຍ ໃຜຂ້າໃໝ່ເຮືອນວານ. ຫັ້ນເດ. ໃຜ? ເພິ່ນເວົ້າວ່າເພິ່ນນັ້ນຂີ້ໂສຍ ວ່າໄຟໄໝ້ເຮືອນ ໄປເຮັດເອົາເລີຍອະ. ໄຟຟ້າຊັອດ ໄຟໄໝ້. ເອີ ໄຟຟ້າລັດວົງຈອນບໍ່? ໄໝ້ຫຼາຍແທ້ບໍ່? ໄໝ້ເບິດ ອັນຕູ້ໃສ່ອັນ ເຄື່ອງ ມັນຫາ ຕູ້ໃສ່ແບບນີ້ລະ ໄຟອັນນັ້ນ ມັນອັນໃສ່ກັນອັນນັ້ນມານະ ມັນໄໝ້ເບິດ ຝາກໍໄໝ້ເຊິ່ງເສົາເລີຍ. ເຂົາໂທນຳມາອີກ ໂທຫາຊ່າງໄຟມາເບິ່ງໃຫ້ ໂອ້ຍ ເບິດເງິນຫຼາຍເຕີບອີກວ່າ. ເຊເຮັດໃຫ້ເຂົາແດ່ບໍ່? ເຮັດໃຫ້ເຂົາແລ້ວ. ຝາເຮືອນນະ ເປັນຝາໄມ້. ຝາເຮືອນນະ ຝາໄມ້ເຫ້ຍ. ເຮືອນໃຜເກາະ? ເຮືອນເຈົ້າເອງບໍ່ ຫຼືເຮືອນໃຜ? ໂອ້ ເຮືອນບ່ອນຂ້ອຍຕໍ່ໄຟຫັ້ນນະ. ຕໍ່ໄຟ ເຂົາບໍ່ໄດ້ຢູ່ ໄປນານບໍ່? ເຂົາບໍ່ໄດ້ຢູ່ບາດ ມີແຕ່ວ່າຄົນເຫັນໄວ ຄົນບໍ່ເຫັນນະເບິດເລີຍ. ຍັງເບິດຢູ່ ເຫຼືອແຕ່ເສດຕະປູເລີຍເນາະ. ເອີ ເຈົ້າໄປຕໍ່ໄຟນຳເຮືອນເຂົາ. ແມ່ນ. ແລ້ວມັນຊັອດຢູ່ເຮືອນເຂົາ. ແມ່ນ ຊັອດເບິດ. ມັນຄືຊັອດເຊີຍເນາະ. ໄປໂທດເດ້ ເຂົາໃຫ້ ເຄີຍໄດ້ ເຂົາບໍ່ໄດ້ຢູ່ນະຫະ. ອັນຕະລາຍບໍ່ເດີ. ສວຍ ສວຍເນາະ. ສວຍແລ້ວ ສວຍຊ້ຳສວຍຊ້ອນ. ຕ້ອງໃຫ້ທຸກຄົນ. ເສຍໃຫ້ເຂົາແລ້ວບໍ່? ເສຍພວກໄຟແລ້ວ ເບິດເທົ່າໃດ? ໂອ້ຍ ຢູ່ຮອດມັນ ຄັນຈ້າງໄຟກໍເບິດ 5000 ໄປ ໄຟນະ ຈ້າງຊ່າງ ມັນໄໝ້ເບິດ. ບັດນີ້ລວມເບິດເທົ່າໃດບັດນີ້? ເບິດຫຼາຍເຕີບແລ້ວເນາະ. ຝາໄມ້ເຫ້ຍນະ ມັນຈະ 9,000 ຝາໄມ້ເຫ້ຍ. ອໍ ເບິດລະດັບໝື່ນເນາະ. ເບິດລາງມັນ ເບິດລາງໄຟ ຫຼັກໝື່ນພໍ່ແມ່ພີ່ນ້ອງ. ມັນໄໝ້ ມັນເສົາ ເຄື່ອງເສົາຂຶ້ນໄປ. ໝົກເສົາ ໝົກເສົາໄໝ້. ໂອ້ ໜ້າສົງສານເລີຍ ເອື້ອຍສັ້ນເລີຍເນາະ. ຝາໄມ້ເຫ້ຍ ໄໝ້. ແຕ່ວ່າມາເຮັດຈົນເມື່ອຍຈົນຊອກ ຕ້ອງໃຫ້ຕູ້ກ້ອນແລະສະເດາະເກາະເພິ່ນ. ໃຫ້ຕູ້ກ້ອນສະເດາະເກາະ ເດາະຈັກສາມສີ່ເທື່ອເນາະ. ຢ້ານຈະຫາຍເກາະບໍ່. ວ້າວ ຕາພໍ່ພີ່ນ້ອງເອີຍ ແລ້ວກໍເປັນກຳລັງໃຈໃຫ້ເອື້ອຍສັນເດີ. ຄັນມີເຫັນນີ້ຢ້ານລຸກທຶນມາແດດແນ່ເນາະ. ຄົນຂ້າງເຮືອນ ວ່ານີ້ນະ ໄມ່ແດດປານເລີຍ ບໍ່ໄດ້ປານໃດ ເຂົາເຫັນຊື່ໆ ເຂົາບໍ່ເຫັນກໍເບິດ. ຄວາມຊ່ວຍຊິມາພ້ອມກັບຄວາມໂຊກດີກໍມີ ຊ່ວຍມາພ້ອມຄວາມໂຊກດີຂອງຫຼັງເດ້. ພ້ອມກັບໂຣດິໂກ້ເດ້. ຂ່າວດີກໍຊິເຈາະເຂົ້າມາແຫຼະ. ບໍ່ ໂອ້ຍ ສາທຸເດີ. ກະມີພາວພັງໄປເນາະ. ພັງໄປກ່ອນ. ເພິ່ນກະພາວແລ້ວ ເພິ່ນຈະໄດ້ແມ່ໂຄມາໄວ້ຢູ່ເຮືອນເນາະ. ເພິ່ນກໍລໍຖ້າຢູ່ ມີແຕ່ພັງກັບພັງ ຜູ້ສາວກໍມີແຕ່ພັງ ມີແຕ່ພັງຢ່າງດຽວ. ພັງຈົນເມື່ອຍເນາະ. ພັງຢ່າງດຽວ ຊຸ ເຮັດຫຍັງໄດ້ ຊຸ.